ໄດ້ຫຼາຍຢູ່ເນາະມື້ນີ້ເນາະ. ໝາກສັດຢາຊາວສຸກ ກໍຄືໝາກຖົ່ວເດີທຸກຄົນເດ້. ມີໝູ່ບ້ານໜຶ່ງພີ່ນ້ອງ ເຂົາເຈົ້າໄປຂາຍໝາກຖົ່ວ ຂາຍຢູ່ໃນເມືອງ ເລາະຂາຍແຕ່ເມືອງວ່າ ຊື້ເດີ ເຂົາວ່າ ຂາຍຫຍັງ? ຂາຍໝາກສັດຢາ ຊື້ເດີ. ເຂົາເຈົ້າກໍເລີຍແນມເບິ່ງ ມັນຫຍັງໝາກສັດຢາ ສຸດທ້າຍ ໂອ້ ໝາກຖົ່ວ. ແປກເລີຍເນາະ ບໍ່ຮູ້ຈັກພາສາລາວ. ໂອ້ ຫຼາຍເລີຍເດ້ ສາວສຸກເອີຍ ມັນຊິເຕັມແລ້ວເດ້ ຊິເຕັມກະຢຳເຈົ້າແລ້ວເດ້. ຈະເອົາຫຼາຍຈັກໜ້ອຍ ອີ່ພໍ່ແມ່ເຈົ້າຮ້າຍ ບໍ່ໄດ້ຮ້າຍບໍ່? ແຮງພໍ່ແມ່ດີໃຈເນາະ ລູກສາວຫາຢູ່ຫາກິນເນາະ. ໂອ້ ສຸດຈຸດນີ້ໂຄດງາມເລີຍທຸກຄົນ ໂຄດງາມເລີຍ ເຂົ້າໄຮ່ນ້ອງຈຸດນີ້. ໂອ້ ນີ້ພີ່ນ້ອງ. ສະບາຍດີຜູ້ສາວ ຊິໄປໃສເນາະ ຄືອອກກະຍັງໄປນຳ? ອອກຢູ່ໄຮ່ ອອກໄຮ່. ແມ່ນ. ໄປເອົາຫຍັງຢູ່ໄຮ່? ຕອບຢູ່ແມ່ນ. ເອົາໝາກຖົ່ວ. ໂອ້ຍ ພີ່ນ້ອງເອີຍ ປ່ຽນກັນຕອບໄດ້ເດ້ ຄັນຜູ້ດຽວເວົ້າກໍຢ້ານບໍ່ຖືກພາສາ. ອັນນີ້ກໍຄືສາວບຸນກັບສາວສຸກ ພາບອມຕາໄປເລາະຮັບຊົມທຳມະຊາດ ໄປເອົາໝາກຖົ່ວຢູ່ໄຮ່ຂອງນ້ອງທຸກຄົນເດ້. ຕາມຕິດວິຖີຊີວິດຊາວລາວເຂດໝູ່ບ້ານນີ້ ພີ່ນ້ອງຊາວລາວເຜົ່າມັງກອງ ໝູ່ບ້ານຕິດກັບແຂວງເຊລະນອງເດີທຸກຄົນ. ເອົາ ຈັ່ງໃດກໍຊິພາ FC ໄດ້ຮັບຊົມເດີທຸກຄົນ. ມັນໄກບໍ່ນ້ອງ? ໄກເນາະ. ອໍ ປ້າ ພີ່ນ້ອງ ສາວນ້ອຍກຳລັງຕຳເຂົ້າ ເຫັນບໍ່ພີ່ນ້ອງ ຢູ່ເຮືອນຢູ່ຊານທຸກຄົນ. ເປັນມີລັບພີ່ນ້ອງ ວິຖີຊີວິດແບບເດີມໆເລີຍ ໝູ່ບ້ານນີ້. ບັນຍາກາດເຂດຊົນນະບົດໝູ່ບ້ານນີ້ ສ່ວນຫຼາຍແມ່ນແຕ່ເຮືອນນ້ອຍໆເດ້ທຸກຄົນ. ມັນຈະເປັນເຮືອນແບບໂບລານ ແບບເດີມໆ ເດີມໆເລີຍທຸກຄົນເດ້. ເຂດນີ້ພີ່ນ້ອງ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ໄລຍະການເດີນທາງມັນກະຊິລຳບາກແດ່ ຊ່ວງນີ້ຊ່ວງໜ້າຝົນພີ່ນ້ອງ. ອັນນີ້ກໍຄືກົກຢາງໂບງເດ້ທຸກຄົນ ເຫັນບໍ່ ເຂົາເຈົ້າກໍມາກອງໄວ້ ເຮັດຟືນດັງໄຟ ຕາກໃຫ້ມັນແຫ້ງທຸກຄົນເອີຍ. ຢູ່ໃສເຮືອນເຈົ້ານະ ສາວສຸກ? ບໍ່ແມ່ນທາງນີ້ບໍ່? ທາງໃດເຮືອນເຈົ້ານ້ອງ? ອໍ ຊິໄປໄດ້ບໍ່ມື້ນີ້ ຝົນຕົກ ຝົນຕົກຫ້າມຝອຍໆ ລົມກະມາວອຍໆອີກທຸກຄົນເອີຍ. ເວລາອອກໄຮ່ອອກສວນຄືຍ່າງແບບນີ້ເລີຍບໍ່? ບໍ່ມີລົດເນາະ ບໍ່ມີລົດຊິໄປພີ່ນ້ອງ. ສາວສຸກ ເຈົ້າສູງຈັກແມັດເຈົ້າ? ບໍ່ຮູ້. ສາວບຸນນີ້ຈັກແມັດເຈົ້າ? ສາວບຸນ ບໍ່ຮູ້ຄືກັນ. ໂອ້ ຂ້ອຍເບິ່ງເຈົ້ານັ່ງຄືສູງໄດ໋. ເອີຍ ພີ່ນ້ອງເອີຍ ເອົາ ປາໂທ້ ເສັ້ນທາງໄຮ່ສາວສຸກນີ້ໂຄດງາມເລີຍເນາະ. ເບິ່ງທຸກຄົນເອີຍ ເຫັນບໍ່? ບອມຕາວ່າໃຈບໍ່ເກີນຮ້ອຍນີ້ໄປບໍ່ຮອດເດ້ທຸກຄົນ. ໂອ້ ຜູ້ສາວໄປຫາໜໍ່ໄມ້ເນາະ ຜູ້ສາວເນາະ. ໂອ້ ຫຼາຍໆຄົນເລີຍທຸກຄົນ. ລະວັງເດີ ມັນລື່ນເດີຜູ້ສາວ. ລື່ນນີ້ແລ້ວຂ້ອຍກະຊິເຮັດບໍ່ໄດ້ເດ້. ເບິ່ງພີ່ນ້ອງເອີຍ ເສັ້ນທາງເຫັນບໍ່ທຸກຄົນ ສຸດໂຫດໆເລີຍເດ້ພີ່ນ້ອງ. ໂອ້ຍ ມື້ນີ້ຝົນຕົກຫ້ຳເດີທຸກຄົນເດີ. ຕາມຕິດວິຖີຊີວິດສາວສຸກກັບສາວບຸນມື້ນີ້. ມື້ນີ້ເຮົາຊິໄດ້ຫຍັງທຸກຄົນ? ຝົນຕົກແດ່. ເບິ່ງເສັ້ນທາງກັບທຸກຄົນ ນີ້ເຫັນບໍ່? ຂຶ້ນບໍ່ໄດ້ເດີທຸກຄົນ ມັນເປັນສັນພີ່ນ້ອງ. ຄືເລີ ຕາຍ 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 ພີ່ນ້ອງເອີຍ ເສັ້ນທາງແບບນີ້ລະພີ່ນ້ອງ. ບ້ານເຮົາກໍຄືບ້ານເຮົາລະທຸກຄົນ. ອໍ ໄດ້ເກີບເຈົ້ານີ້ໄປໄດ້ບໍ່ ສາວບຸນ? ໂອ້ຍ ພີ່ນ້ອງ ເບິ່ງນີ້ ລົດເຂົາເຈົ້າໄປທຸກຄົນ ນີ້ເຫັນບໍ່? ໂອ້ຍ ຍັງບໍ່ຮອດໄຮ່ນ້ອງເດ້ທຸກຄົນເອີຍ ເພາະວ່າຝົນຕົກແດ່ມື້ນີ້ ວາສະໜາອີ່ຫຼີທຸກຄົນເອີຍ ໄປມື້ນີ້. ສົມພໍສາວບຸນວ່າຊິເອົາຄ່າດອງ 10 ລ້ານກໍໄດ້ ສາວສຸກຫຼຸດນີ້ເດີ ຄ່າດອງເຈົ້າ 35 ນະ ເອົາ 5 ລ້ານໂລດ. ຄັນເອົາແພງນີ້ ໜ້າຊິບໍ່ໄດ້ຜົວເດ້ ເບິ່ງເສັ້ນທາງນີ້ ແລະ ໄມ່ເຫຣອ ຈັ່ງໃດ? ກະຢ່າງເຈົ້າຊິເລີ່ມໜັກແລ້ວໄດ໋ບັດນີ້ໄດ໋ ຊິຮອດແລ້ວເນາະ ຍັງບໍ່ຮອດບໍ່? ໂອ້ຍ ເສັ້ນທາງທຸກຄົນເອີຍ ເບິ່ງພີ່ນ້ອງ ຄັນຂີ່ລົດຈັກນີ້ໜ້າຊິໄປບໍ່ໄດ້ເດ້ ບໍ່ແມ່ນທາງລັດນີ້ບໍ່? ນີ້ທາງນີ້ບໍ່ແມ່ນທາງລັດ ໂອ້ ທາງບ້ານໂລະ. ໂອ້ຍ ອໍ ລົດໃຫຍ່ນີ້ໄປບໍ່ໄດ້ທຸກຄົນ ບໍ່ວ່າຈະເປັນລົດໃຫຍ່ ລົດນ້ອຍ ລົດຈັກ ກໍໄປບໍ່ໄດ້ເດ້ທຸກຄົນເອີຍ ຂະໜາດຍ່າງນີ້ກໍຍັງບໍ່ໄດ້ເດ້ທຸກຄົນ. ໂອ້ ພີ່ນ້ອງເອີຍ ສຸດໂຫດເລີຍມື້ນີ້ ໂອ້ ຂະໜາດຍ່າງກໍຍຸກເຢກຍຸກເຢກ ມັນລື່ນລົງອີກພີ່ນ້ອງ ເຫັນບໍ່? ຖ້າຜູ້ໃດໄດ້ເມຍເຂດນີ້ ຕ້ອງໃຈເກີນພັນເດີທຸກຄົນ ໃຈເກີນຮ້ອຍນີ້ໄປບໍ່ໄດ້ເດ້ ເກີນພັນແນ່ນອນຈຶ່ງໄປໄດ້. ນີ້ ໂອ້ ໂອ້ ປໍ ເຂົ້າໄຮ່ເຂົາເຈົ້າທຸກຄົນເອີຍ ເຂົາເຈົ້າຮູດບໍ່ໄດ້ ເພາະວ່າຊ່ວງນີ້ກໍຊ່ວງໜ້າຝົນແດ່. ເບິ່ງເສັ້ນທາງນີ້ ເຫັນບໍ່? ຂະໜາດຍ່າງຊື່ໆກໍຍັງບໍ່ໄດ້ເດ້ທຸກຄົນເດ້. ໂອ້ ສຸດຍອດຫຼາຍເລີຍ. ເຫັນສະພາບເສັ້ນທາງນີ້ແລ້ວ ໜ້າຊິກັບບ້ານບໍ່ໄດ້. ໂອ້ ຄັນອຶດເຂົ້າອຶດນ້ຳນີ້ແລ້ວເນາະ ສາວສຸກເນາະ. ບ້ານເຈົ້ານີ້ເສັ້ນທາງແບບນີ້ ທຸກຄົນເອີຍ ເບິ່ງດິ ມີແຕ່ຮອຍລົດເບິດ ຂຶ້ນບໍ່ໄດ້. ເອົາ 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 ເສັ້ນທາງໄປຄົນລະຟາກເນາະ ບັດນີ້ເນາະ. ທາງໃຜທາງມັນບັດນີ້. ເອົາ ທຸກຄົນເອີຍ ໂຄດລຳບາກອີ່ຫຼີເດ້ທຸກຄົນ. ເບິ່ງນີ້ພີ່ນ້ອງເອີຍ ຈົນໄປບໍ່ໄດ້ເດ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ນີ້ ເອົາ ຕອນນີ້ກໍຊິຮອດທາງແວ່ແລ້ວພີ່ນ້ອງ. ເບິ່ງສະພາບເສັ້ນທາງນີ້ ເຫັນບໍ່ທຸກຄົນ? ໃຈບໍ່ເກີນຮ້ອຍນີ້ໄປບໍ່ໄດ້ເດີ. ຕອນນີ້ກໍຊິຮອດທາງລົງໄຮ່ຂອງນ້ອງແລ້ວທຸກຄົນເດີ. ສຸກຫຼາຍເນາະ ສາວສຸກເນາະ ແຕ່ຫົດບໍ່ໄດ້ທຸກຄົນເດີ. ນີ້ຈະເປັນໄຮ່ຂອງນ້ອງ. ໂອ້ ປູກມັນໄປພ້ອມເດີທຸກຄົນ. ປົກກະຕິເຂົ້າສ່ຳນີ້ໄດ້ຈັກສອບ? ເຕີຍ ເຕີຍ ຄືກັນລະ ເຕີຍ. Tưng lah lah ya oke oke. Tal bok ke. Hơm sải lốp lah, pay pay nai sải. ໄດ້ເນາະສາວບຸນ ບໍ່ປາກບໍ່ເວົ້າ ໜາວເລີຍບໍ່? ບໍ່ປາກບໍ່ເວົ້າເລີຍສາວບຸນທຸກຄົນເອີຍ. ອໍ ເຂົ້າໄຮ່ທຸກຄົນ ເຂົ້າໄຮ່ກຳລັງຊິສຸກ ເຫັນບໍ່? ອັນນີ້ຈະເປັນໄຮ່ຂອງສາວສຸກເດີທຸກຄົນ. ເຂົ້າເລີ່ມສຸກແລ້ວ ແຕ່ຮູດບໍ່ໄດ້ ເອົາບໍ່ໄດ້ທຸກຄົນເອີຍ ເພາະວ່າຝົນຕົກ. ວິຖີຊີວິດຊາວລາວເຂດນີ້ສ່ວນຫຼາຍເຂົາເຈົ້າບໍ່ໄດ້ເຮັດນາ ເຮັດແຕ່ໄຮ່ນັ້ນລະທຸກຄົນ ແລ້ວກະປູກມັນສຳປະຫຼັງ ປູກໝາກຖົ່ວໄປພ້ອມ. ມື້ນີ້ສາວສຸກກໍຊິພາບອມຕາໄປເອົາໝາກຖົ່ວຢູ່ໄຮ່ຂອງນ້ອງ. ໂອ້ ໂຄດງາມເລີຍເຂົ້າທຸກຄົນ. ອໍ ເລີ່ມສຸກຫຼາຍເລີຍທຸກຄົນ. ໂອ້ ເປັນສີເຫຼືອງເບິດພີ່ນ້ອງ. ນີ້ ສຸດຍອດເລີຍ. ປລວກປາໄຫຼຮະ? ທະເລມັນຈວກມັນເຈີລະ ທະເລມັນຈວກມັນເຈີ. ອັນນີ້ແທ້ນ້ຳກໍເກັດໆນະ. ນັ້ນນະ ໄປໃຫ້ເອີດນະ ນັ້ນນະ ໄປໃຫ້ເອີດນະ. ກະໜ້ອຍລະ ກະໜ້ອຍນະ ກະໜ້ອຍຢ່າງໃດມັນພາດອຍ. ເອົາ ເອົາ ແຍກທາງເນາະບັດນີ້ເນາະ. ນ້ອງວ່າໝາກຖົ່ວຫຼາຍ ບໍ່ມີອາຫານກິນທຸກຄົນເອີຍ. ຍອມຮັບວ່າສູ້ຊີວິດເດ້ທຸກຄົນ ຊາວລາວເຂດນີ້ເດ້ ເຂົາເຈົ້າຫາຢູ່ຫາກິນ ຄັນບໍ່ໄດ້ອອກໄຮ່ອອກສວນກໍຄືບໍ່ມີອາຫານກິນ. ສ່ວນສາວບຸນກໍບໍ່ປາກບໍ່ເວົ້າ ເລີ່ມໜາວແລ້ວທຸກຄົນ. ໝາກຖົ່ວຫຍັງເຂົາເອີ້ນນີ້ນະ? ກະຕອງລະໃຫຍ່. ໝາກຖົ່ວລາຍເນາະ ໝາກຖົ່ວລາຍສີ ມັນເປັນລາຍສີເດ້. ໂອ້ຍ ພີ່ນ້ອງເອີຍ ອີກປະມານ 5-6 ມື້ ຄັນຝົນຕົກແບບນີ້ກະໜ້າຊິໂຫດບໍ່ໄດ້ເລີຍ ເຂົ້າຂອງນ້ອງສາວສຸກທຸກຄົນ. ເພາະວ່າເຂດຊົນນະບົດບ້ານເຮົາກະອາໄສກິນຫຼັກໆ ຄືມີແຕ່ໄຮ່ລະພີ່ນ້ອງ ເຂົ້າປູກຢູ່ໄຮ່. ຄັນຝົນບໍ່ໄດ້ເຊົານີ້ ສະແດງວ່າບໍ່ມີເຂົ້າກິນເລີຍ ອຶດເຂົ້າອຶດນ້ຳເດີທຸກຄົນ. ກະລະໝຸດນີ້ ນີ້ລຽງໂດຍ ທຣຸລະໂດຍລະ. ເຈົ້າບໍ່ປູກມັນນີ້ບໍ່? ງາມເລີຍເນາະ ມັນຈະປູກຢູ່ນີ້ເນາະ. ປູກສ່ຳນີ້ພໍດີໜູລັກເຂົ້າກິນເບິດ. ອີຫຍັງ? ເຈົ້າກິນຫຍັງ? ຈາດອຍ. ຫິວເຂົ້າແລ້ວ? ຂ້ອຍມັກກິນບໍ່? ນີ້ເດ້ ມະເຂືອຫຼາຍໆນີ້ ເອົາແລ້ວໄໝ? ນີ້ ຕະເບິນເຫີມບໍ່ເຫັນ. ເອົາ ນ້ອງເກັບມະເຂືອ ນ້ຳກລອງເດ້ບໍ່? ນ້ຳລະ ໄດ້ນະ. ອັນວ່າມັນເຫີມແນ່ ມັນແນ່ນ. ມະເຂືອຂົມ ຫຼືວ່າມະເຂືອຫວານນີ້ນະ. ປູ້ ມະເຂືອໂຄດຫຼາຍເລີຍ. ເຈົ້າບໍ່ປູກມະເຂືອຄືງາມແທ້? ອໍ ມີຫຍັງກໍເອົາ ເອົາເລີຍເນາະ. ເຫັນມະເຂືອເອົາມະເຂືອ ເຫັນໝາກຖົ່ວກໍເອົາໝາກຖົ່ວ. ດຳລົງຊີວິດແບບເດີມໆ ທຸກຄົນ. ໂອ້ຍ ຍອມຮັບເລີຍທຸກຄົນ ມາຕາມຕິດວິຖີຊີວິດນ້ອງໆ ນ້ອງຄົນສູ້ຊີວິດເລີຍເດ້ທຸກຄົນ. ເສັ້ນທາງກໍໂຄດລຳບາກເລີຍ ເພື່ອມາຮອດບ່ອນໄຮ່ຈຸດຫາຢູ່ຫາກິນ ດຳລົງຊີວິດບ້ານນອກບ້ານນາບ້ານເຮົາ. ໝາກຖົ່ວ ໂອ້ ໂຄດຫຼາຍເລີຍເດ້ທຸກຄົນ ເຫັນບໍ່? ຄັນຢູ່ໃກ້ໆກັບເມືອງນີ້ ໜ້າຊິຂາຍອອກ ໜ້າຊິໄດ້ເງິນຊື້ເກືອ ຊື້ແປ້ງນົວລະທຸກຄົນ. ໝູ່ບ້ານພູມມີເອີ້ນເກືອຄືບອຍ ຢາກຊື້ບອຍ ໂອ້ ຕົກໃຈຄືກັນລະທຸກຄົນ. ສ່ວນຫຼາຍເຂົາເຈົ້າເວົ້າພາສາລາວບໍ່ຄ່ອຍເກັ່ງ. ຜູ້ສາວເລີ່ມໜາວແລ້ວເດີ. ສ່ວນບ່າວຕາບໍ່ໄດ້ໜາວດອກທຸກຄົນ ນີ້ເຫັນບໍ່? ຄັນຈອງ ຜູ້ສາວໃຈດີຫຼາຍເດ້ ຜູ້ສາວໃຫ້ບ່າວຕາຄັນຈອງ ເພິ່ນວ່າ ເຈົ້າບໍ່ໄດ້ໃຊ້ຄັນຈອງ ເຈົ້າປຽກເບິດ. ແຕ່ຍອມຮັບວ່າຊິກັບມື້ນີ້ໄດ້ຫຼືບໍ່ທຸກຄົນ ເສັ້ນທາງສຸດໂຫດໆເລີຍ. ນອນໄດ້ບໍ່? ນອນຢູ່ໃສ? ນອນເຮືອນສາວບຸນຫຼືວ່າເຮືອນສາວສຸກ? ຄັນນອນຕອນແລງຊິພາອ້າຍໄປຊ່ອນປາເດ້ ໄປເອົາປາສີລະນອງເດ້. ຫຍັງຈະເອົາ? ເອົາຍອດມັນສຳປະຫຼັງ. ເອີ ເອົາສະຕອງເນາະ ສະຕອງຄືໝາກຖົ່ວ. ໄຄແຕ່ສາວສຸກມີໝູ່ໄປນຳມື້ນີ້ ຄັນບໍ່ມີໝູ່ໄປນຳ ໜ້າຊິອອກບໍ່ໄດ້ສອງຄົນເຮົາທຸກຄົນເອີຍ ຫຼົງທາງແນ່ນອນ. ຂະໜາດມື້ນີ້ບ່າວຕາກໍຍັງຫຼົງທາງເດ້ ນຳສາວລາວບໍ່ຮູ້ຈັກທາງໄປ. ເອົາ ໃກ້ຊິໄດ້ຫຼາຍແລ້ວ ບັດນີ້ຊິກັບແລ້ວທຸກຄົນເອີຍ ເພາະວ່າຝົນຕົກຫ້ຳ ເບິ່ງພີ່ນ້ອງ ຕາມພູມືດຄຶ້ມເລີຍ ແນມເບິ່ງພູກໍບໍ່ເຫັນທຸກຄົນ. ອໍ ໝາກເຜັດກໍຊິສຸກແລ້ວເດີ ນີ້ພີ່ນ້ອງ ໝາກເຜັດຂອງນ້ອງ ເຂົ້າກໍເລີ່ມສຸກແລ້ວທຸກຄົນ ເຫັນບໍ່? ເຂົ້າໄຮ່ຈະເປັນເມັດສີດຳໆເດ້ ງາມໆຫຼາຍເລີຍ. ຊ່ວງນີ້ກໍໃກ້ຊິຮອດ ເຂົາເຈົ້າຮູດເຂົ້າໄຮ່ ໄປ ກັບ. ຍາກເນາະ ຫາຢູ່ຫາກິນບ້ານເຮົາເນາະ ຄັນບໍ່ໄດ້ຫາກໍບໍ່ມີອາຫານກິນເດ້ທຸກຄົນ. ຕາມຕິດວິຖີຊີວິດສາວສຸກກໍບໍ່ແມ່ນເລື່ອງງ່າຍໆເດີທຸກຄົນ ໃຈບໍ່ເກີນຮ້ອຍ ໄປບໍ່ໄດ້ແນ່ນອນ ມື້ນີ້ຝົນຕົກຫ້ຳແນ່. ຕອນນີ້ນ້ອງໆກໍຊິກັບລະ ນ້ອງກໍຊິໜາວ. ສາວບຸນກໍບໍ່ປາກບໍ່ເວົ້າເລີຍ ສາວບຸນ ຄິດຮອດຜູ້ບ່າວບໍ່ສາວບຸນ? ບໍ່ມີຜູ້ບ່າວ ຫຼືວ່າຄິດຮອດອີ່ພໍ່ອີ່ແມ່ໄປນອນຢູ່ພູແລ້ວ? ເອົາ ຕົກເລີຍເດ້ ໝາກຖົ່ວເຈົ້າຕົກແລ້ວ. ເກັບໂລດ. ໝູ່ບ້ານອີ່ຫຍັງເຂົາເອີ້ນວ່າ ໝາກຖົ່ວຄືໝາກສະຢາດ ເຂົາໄປຂາຍຢູ່ເມືອງ ມີໝາກສະຢາດບໍ່? ຊື້ໝາກສະຢາດເດີ. ແມ່ນບ້ານເຈົ້າບໍ່ເອີ້ນບໍ່? ໝາກສະຢາດຄືໝາກຖົ່ວ. ເຈົ້າເອົາຫຍັງ? ກະຕ້ອງກໍແຕ້ ພາສາລາວ ພາສາລາວເດ້ບັດນີ້. ໝາກຖົ່ວດິນບໍ່? ແມ່ນ. ເອີ ນ້ອງໄຂ່ເອົາໃນໝາກຖົ່ວດິນທຸກຄົນ. ເຈົ້າປູກມີຫຼາຍຢ່າງເນາະ ຕາມໄຮ່ເຈົ້າເນາະ. ໝົດຕາຍແລ້ວ. ໝົດກິນແລ້ວເນາະ. ເອົາ ຊິກັບລະທຸກຄົນ. ລຳບາກແນ່ ນ້ອງກໍຊິຍ່າງຕາມໄຮ່ທຸກຄົນເລີຍ. ເບິ່ງຊິນຽນເກີດມີປັນ. ເອົາ ໂອ້ ໝາກຖົ່ວໂຄດຫຼາຍເລີຍຈຸດນີ້ທຸກຄົນເລີຍ. ໂອ້ ປູກໝາກຖົ່ວຫຼາຍມັນກໍຊິຍາກເວລາຮູດເຂົ້າໄຮ່ເນາະ ມັນເກາະຫຼາຍເລີຍ ເຄືອໝາກຖົ່ວມັນເຕັມຕາມໄຮ່ທຸກຄົນ. ປົກກະຕິໄຮ່ຂອງນ້ອງນີ້ງາມເດ້ປີນີ້ທຸກຄົນເດ້ ເຂດໝູ່ບ້ານບ່າວຕາບໍ່ມີເດ້ ເຂົ້າໄຮ່ງາມປະມານສ່ຳນີ້ ກໍຄືເບິ່ງມາເຂດນີ້ກໍ ໂອ້ ສຸດຍອດຫຼາຍທຸກຄົນ. ຄັນເຈົ້າເຮັດຢູ່ພູນີ້ງາມ ງາມກວ່ານີ້ບໍ່? ໂອ້ ໂອ້ ເບິ່ງທຸກຄົນ ເຂົາເຈົ້າປູກຕາມໄຮ່ ເຫັນບໍ່? ເວລາຢາກກິນອາຫານ ກໍຄືຕ້ອງມາຕາມໄຮ່ຕາມສວນທຸກຄົນ ມາເອົາພີ່ນ້ອງ. ນີ້ ຍອມຮັບວ່າສາວສຸກໃຈເກີນຮ້ອຍເດ້ທຸກຄົນເດ້ ສູ້ຊີວິດອີ່ຫຼີ ຫາຢູ່ຫາກິນ. ນີ້ເດ້ ໝາກສະຢານີ້ ນີ້ເດ້ ຕິດກັບແຂນເຈົ້ານີ້ ໝາກສະຢານີ້ ນີ້ ໝາກສະຢາແລ້ວນີ້. ໝາກສະຢາສາວສຸກ ກໍຄືໝາກຖົ່ວເດ້ທຸກຄົນເດ້. ມີໝູ່ບ້ານໜຶ່ງພີ່ນ້ອງ ເຂົາເຈົ້າໄປຂາຍໝາກຖົ່ວ ຂາຍຢູ່ໃນເມືອງ ເລາະຂາຍແຕ່ເມືອງວ່າ ຊື້ເດີ ເຂົາວ່າ ຂາຍຫຍັງ? ຂາຍໝາກສະຢາ ຊື້ເດີ. ເຂົາເຈົ້າກໍເລີຍແນມເບິ່ງ ມັນຫຍັງໝາກສະຢາ ສຸດທ້າຍ ໂອ້ ໝາກຖົ່ວ. ແປກເນາະ ບໍ່ຮູ້ຈັກພາສາລາວ. ໂອ້ ຫຼາຍເລີຍເດ້ ສາວສຸກເອີຍ ມັນຊິເຕັມແລ້ວເດ້ ຊິເຕັມກະຢຳເຈົ້າແລ້ວເດ້. ຈະເອົາຫຼາຍຈັກໜ້ອຍ ອີ່ພໍ່ແມ່ເຈົ້າຮ້າຍ ບໍ່ໄດ້ຮ້າຍບໍ່? ແຮງພໍ່ແມ່ດີໃຈເນາະ ລູກສາວຫາຢູ່ຫາກິນເນາະ. ໂອ້ ສຸດຈຸດນີ້ໂຄດງາມເລີຍທຸກຄົນ ໂຄດງາມເລີຍ ເຂົ້າໄຮ່ນ້ອງຈຸດນີ້. ໂອ້ຍ ມື້ນີ້ບອມຕາບໍ່ມີຊົງຊິນຸ່ງເລີຍເດີທຸກຄົນເອີຍ. ວ່າຊິຖືສອງຜືນສອງອັນ ຄິດວ່າຝົນບໍ່ໄດ້ຕົກ ສຸດທ້າຍມາຮອດໝູ່ບ້ານນ້ອງ ຝົນຕົກຫ້າມ ເອົາບໍ່ໄດ້ເນາະນີ້ເນາະ ມັນສູງໂພດ. ເອົາ ປະໃຫ້ພານກິນອີກ. ໂອ້ ສາວບຸນຢູ່ໃສເນາະ ສາວບຸນ? ໄປກັບຜູ້ບ່າວເລີຍບໍ່ເຈົ້າ? ໂອ້ຍ ພີ່ນ້ອງເອີຍ ລຳບາກ ລຳບາກອີ່ຫຼີພີ່ນ້ອງ ວິຖີຊີວິດສາວລາວທຸກຄົນ ຫາຢູ່ຫາກິນດຳລົງຊີວິດ. ສະອຸຍນ້ຳສະຕອງເຈົ້າ ຄວາມເບຍເນາະເຍາະ. ເບິ່ງຜົນງານເຈົ້າ. ໂອ້ ນີ້ພີ່ນ້ອງ ໄດ້ຫຼາຍຢູ່ເນາະມື້ນີ້ເນາະ. ແມ່ນ ຢູ່ກະຍັງເຈົ້າຄືໝານເສືອໂຕໜຶ່ງ ນີ້ເດ້ຮູບເສືອ. ໄດ້ປານນີ້ຊິກັບເລີຍເນາະ. ແມ່ນ ມັນໜາວແລ້ວທຸກຄົນເດ້ ນ້ອງກໍສູ້ຊີວິດເລີຍເດ້. ສາວບຸນບໍ່ປາກບໍ່ເວົ້າເລີຍ. ກິນແບບໃດນີ້ ຕຳເອົາ ຫຼືວ່າຊິຕົ້ມເອົາ? ກິນແບບໃດກໍໄດ້ ແລ້ວແຕ່ມັກ. ເອົາ ໄປ ກັບ. ນ້ອງຊິກັບແລ້ວທຸກຄົນ. ເບິ່ງເສັ້ນທາງກັບເສັ້ນທາງໄປທຸກຄົນເອີຍ ແບບນີ້ລະພີ່ນ້ອງ ເຂົາເຈົ້າດຳລົງຊີວິດເດ້ ຫາຢູ່ຫາກິນ ບ້ານນອກບ້ານນາບ້ານເຮົາ ສາວລາວເຜົ່າບາງກອງ ເມືອງນອງ ແຂວງສະຫວັນນະເຂດ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ດຳລົງຊີວິດຕາມປ່າຕາມດົງເລີຍທຸກຄົນເອີຍ. ເອົາ ເພາະວ່າຄອບຄົວນ້ອງກໍເປັນຄອບຄົວຍາກຈົນແດ່ທຸກຄົນ. ເອົາ ຕອນນີ້ກໍຮອດບ້ານແລ້ວທຸກຄົນເອີຍ ໄກເຕີບເລີຍທຸກຄົນ ເຮົາເດີນທາງມື້ນີ້ ເຫັນບໍ່ເສັ້ນທາງພີ່ນ້ອງ ຮອດໝູ່ບ້ານກໍຍາກ ຍາກຫຼາຍ. ເຮັດຈັ່ງໃດພີ່ນ້ອງ ບ້ານເຮົາກໍສ່ຳບ້ານເຮົາທຸກຄົນເອີຍ ດຳລົງຊີວິດ ຫາຢູ່ຫາກິນຕາມປ່າຕາມດົງກໍຄືແບບນີ້ລະ ຄັນບໍ່ໄດ້ຫາກໍບໍ່ມີກິນ. ໂອ້ ຄັນຝົນຕົກແຮງນີ້ໄຄເນາະ ມັນບໍ່ຕິດປານໃດ ຄັນຝົນຕົກເຊົາໆຕົກໆ ໂອ້ຍ ພີ່ນ້ອງເອີຍ ເບິ່ງນີ້ ລົດເຂົາເຈົ້າໄປ. ໝູ່ບ້ານນ້ອງ ເຫັນບໍ່ທຸກຄົນ? ຢູ່ຈຸດນີ້ກໍຄືເຂົາເຈົ້າກໍຕັ້ງບ້ານຕາມນີ້ເລີຍເດ້. ເປັນໝູ່ບ້ານຢູ່ຕາມແຄມເຊລະນອງ ກໍເລີຍຂີ້ຕົມມັນຫຼາຍຊ່ວງນີ້ທຸກຄົນ. ເປັນຈັ່ງໃດ? ໃກ້ຊິຮອດບ້ານ ຮູ້ສຶກມີແຮງບໍ່? ແມ່ນ. ແຕ່ບໍ່ມີແຮງປານໃດເນາະ ຍ່າງມັນກໍເມື່ອຍ. ມີກຳລັງໃຈໜ້ອຍໜຶ່ງພີ່ນ້ອງເອີຍ. ນ້ອງກໍເຂົ້າຮອດໝູ່ບ້ານລະທຸກຄົນ. ໝູ່ບ້ານນ້ອງກໍຄືແບບນີ້ລະທຸກຄົນເດ້. ຢູ່ຝັ່ງເຊທາງພຸ້ນກໍຈະເປັນພູເຂົາເດ້. ອັນນີ້ຈະເປັນບ້ານເຂົາເຈົ້າ ບາງຄົນກໍມີເຮືອນແປ້ນ ຄົນກໍເຮືອນແບບນ້ອຍໆທຸກຄົນ ແອ້ມໂດຍໄມ້ເຮຍ. ເຫັນບໍ່ພີ່ນ້ອງ? ນີ້ ຍາມໜ້າຝົນໃນເຂດຊົນນະບົດຊົນເຜົ່າບາງກອງ ບ້ານສາວສຸກ. ຍາມໜ້າຝົນນີ້ກໍຄືເອົານ້ຳຝົນໂດຍທຸກຄົນມາກິນໄດ້ ເຫັນບໍ່? ເຂົາເຈົ້າກໍມາຕອງໄວ້. ໂອ້ ຄັກເນາະ ເຂົາເຈົ້າມາມັດງົວຕາຫຼັງເຮືອນເລີຍ. ໂອ້ ສຸດຍອດ. ນີ້ ອັນນີ້ກໍຄືເຂົາເຈົ້າປູກຜັກແມ່ນບໍ່? ເຂົາເຈົ້າເອົາດ້ວຍເຮືອເກົ່າໆທີ່ມັນເພທຸກຄົນ. ຝົນຕົກນີ້ກິນນ້ຳຢູ່ໃສ? ຝົນຕົກນີ້ເອົານ້ຳຝົນຫຼືວ່າກິນບໍ່? ນ້ຳຫຍັງ? ນ້ຳສ້າງ? ມັນໃສຢູ່ບໍ່ຝົນຕົກນີ້? ໂອ້ ເບິ່ງທຸກຄົນເລີຍ ເພື່ອຊິຮອດໝູ່ບ້ານກໍບໍ່ແມ່ນເລື່ອງງ່າຍໆເດີ. ຕິດກັບຕີນພູເຂົາເລີຍທາງນັ້ນພີ່ນ້ອງ. ເຂົາເຈົ້າມາແຕ່ເມືອງ. ນີ້ ບາງຄົນກໍເອົານ້ຳບາດານມາຕັກກິນ ຕັກໃສ່ພີ່ນ້ອງ. ເຮືອນຂອງນ້ອງທຸກຄົນ ຄັນຝົນຕົກນີ້ບໍ່ໄດ້ເລີຍ. ອີຫຍັງ? ນີ້ຮອດເຮືອນຮອດຊານແລ້ວທຸກຄົນເດ້. ແບບນີ້ລະພີ່ນ້ອງ ນ້ອງດຳລົງຊີວິດ. ໄດ້ ສາວບຸນ ເຈົ້າຍັງບໍ່ເມືອເຮືອນເຈົ້າບໍ່? ເອົາ ນ້ອງກໍຊິຮອດເຮືອນຮອດຊານແລ້ວທຸກຄົນ ຊິປ່ຽນສິ້ນ ປ່ຽນເຄື່ອງແລ້ວເນາະ ໜາວແຮງເດີ. ເຫັນບໍ່ພີ່ນ້ອງ? ນີ້ເຮືອນນ້ອງ ເຫັນບໍ່? ຫຍ້າຄາມັນຫັກໝົດເລີຍທຸກຄົນ ຝົນຕົກ. ຊ່ວງນີ້ກໍຊ່ວງຝົນຕົກ ເຮົາໄປໝົດມື້ມື້ນີ້ທຸກຄົນເອີຍ. ໂອ້ຍ ນີ້ ໝູນເບິດພີ່ນ້ອງເອີຍ ໄປງານບໍ່ໄດ້ເລີຍທຸກຄົນ. ເຂດຊົນນະບົດພີ່ນ້ອງ ໃນໜ້າຝົນ ບໍ່ໄດ້ກໍຢູ່ເຮືອນຢູ່ຊານເດ້ທຸກຄົນ ບໍ່ໄດ້ໄປໃສເດ້. ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ໝູ່ບ້ານນອກທີ່ສຸດກັບຕົວເມືອງກໍຄືແບບນີ້ລະພີ່ນ້ອງ ງຽບໄປເລີຍ ຄືບໍ່ມີຄົນຢູ່ເຮືອນຢູ່ຊານເດ້. ແຕ່ເຂົາເຈົ້າກໍຢູ່ໃນຫ້ອງທຸກຄົນເດ້ ເຂົາເຈົ້າບໍ່ໄດ້ອອກນອກ ເພາະວ່າຝົນຕົກຫ້ຳ ເຫັນບໍ່? ພູເຂົາກໍມືດຄຶ້ມເລີຍ. ວິວສົດໆງາມໆ ພີ່ນ້ອງ ໝູ່ບ້ານນີ້ຢູ່ຕາມປ່າຕາມດົງ. ເຮັດຫຍັງ? ຊິລ້າງບໍ່? ອໍ ລ້າງໄວ້ທຸກຄົນ. ສາວບຸນເມືອເຮືອນແລ້ວບໍ່? ສາວບຸນນະ? ອໍ ສາວບຸນເມືອເຮືອນແລ້ວ. ດຽວຈັກໜ້ອຍພາອ້າຍໄປເຮືອນສາວບຸນເດີ. ຊິແບ່ງສາວບຸນນຳເນາະ ໝູ່ຂອງສາວສຸກໄປນຳ ເພາະວ່າສາວບຸນກະເມືອເຮືອນເມືອຊານໄປປ່ຽນເຄື່ອງທຸກຄົນເດ້. ເພາະວ່ານ້ອງກໍຢູ່ຜູ້ດຽວອີກ ຢູ່ເຮືອນນີ້ ອີ່ພໍ່ອີ່ແມ່ກໍຄືໄປນອນພູ ເຮັດໄຮ່ເຮັດສວນຢູ່ພູ ມີແຕ່ປະລູກສາວຢູ່ເຮືອນທຸກຄົນ. ນີ້ເປັນບ້ານສາວສຸກເດີທຸກຄົນ ເຫັນບໍ່? ເຫັນແລ້ວກໍໜ້າສົງສານນ້ອງຫຼາຍເລີຍ. ຄັນໄດ້ສັງກະສີກໍປະມານ 20 ແຜ່ນນີ້ລະພີ່ນ້ອງ ໜ້າຊິໄດ້ຢູ່. ຄັນບໍ່ຮອດກະ ຄັນກະປະມານ 24 ແຜ່ນບາງທີທຸກຄົນ ປະມານເທົ່ານັ້ນລະທຸກຄົນ. ນີ້ ໄຟຟ້ານີ້ກະນ້ອງຕໍ່ມາແຕ່ເຮືອນໝູ່ເດ້.